ຈິດໃຈຕຽມຕົວເປັນເຈົ້າສາວ. ຕຽມຕົວເປັນແລ້ວເນາະ. ໂອ້ ເພິ່ນໃກ້ຊິມາແລ້ວບໍ່? ແມ່ນ ເພິ່ນວ່າສິ້ນເດືອນນີ້ແຫຼະ. ສິ້ນເດືອນນີ້. ໂອ້ ນີ້ ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນຍາມຄ່ຳໆແລງໆ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາທາງບ້ານຂອງສາວທອງມີ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມາຢືນຢູ່ໜ້າບ້ານຂອງສາວທອງມີແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຊິໄປຖາມເລື່ອງຄວາມຮັກ ເລື່ອງຄວາມເປັນຈິງຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ວ່າໄປຮອດໃສແລ້ວ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເພິ່ນປິດຄລິບລົງໄປ ພໍ່ແມ່ພີ່ນ້ອງເອີຍ ປິດໃຈລົງໄປເນາະ. ຕອນນີ້ທາງໜຸ່ມໄທໃຈເກີນຮ້ອຍກໍຮື້ຟື້ນຂຶ້ນມາອີກ ພໍ່ແມ່ພີ່ນ້ອງເອີຍ ວ່າເພິ່ນຊິມາຮັກກັນແບບໃດ ພໍ່ແມ່ພີ່ນ້ອງ ວ່າເພິ່ນຊິມາແທ້ບໍ່ເນາະ. ເຮົາກໍຖ່າຍທຳຕາມທີ່ອ້າຍເພິ່ນສັ່ງມາ ພໍ່ແມ່ພີ່ນ້ອງເອີຍ. ໂດຍໄປຕິດຕາມຮັບຊົມກັນ ພໍ່ແມ່ພີ່ນ້ອງເອີຍ ບໍ່ຕ້ອງລໍຊ້າເສຍເວລາເນາະ ເວົ້າໄປຫຼາຍມັນກໍຍາວກໍຍືດ ປືດພຸ່ມໄມ້ຄວາມເວົ້າພັດແຮງຫຼາຍ. ໂດຍ ສະບາຍດີ ສະບາຍດີ ສະບາຍດີ. ມື້ນີ້ກໍພົບພໍ້ກັນຍາມຄ່ຳໆແລງໆເນາະ ສາວທອງມີມື້ນີ້ເນາະ. ແມ່ນ. ມາແຕ່ໃສນ້ອງຫຼ້າມື້ນີ້? ມາແຕ່ນາ. ນາ ໂອ້ ໄດ້ວຽກຫຍັງແດ່ມື້ນີ້? ມາແຕ່ນາ ໄດ້ວຽກຫຍັງ? ມາແຕ່ນາ ໄປຫາຫຍຸ້ມນ້ຳໃຫ້ງົວກິນ. ຫຍຸ້ມນ້ຳໃຫ້ງົວ. ແມ່ນ. ໄດ້ແນວກິນມານຳບໍ່? ບໍ່ນະ ບໍ່ໄດ້ແນວກິນ ໄປຊື້ໄຂ່ແລ້ວມາກິນ. ອໍ ຊື້ໄຂ່ມາທອດ. ແມ່ນ ຊື້ໄຂ່ມາທອດ. ບໍ່ໄດ້ຫາແຍ່ມົດແດງບໍ່? ບໍ່ເນາະ ບໍ່ໄດ້ໄປແຍ່ ມັນແດດເດ້. ໂດຍ ບໍ່ໄດ້ໄປແຍ່ມົດແດງ. ແມ່ນ ບໍ່ໄດ້. ໂດຍ ແຕ່ປົກກະຕິເດ ສາວນ້ອງເຄີຍໄປບໍ່? ໂອ້ຍ ໄປຫາກໍໄປວານນີ້ນະ ເທື່ອດຽວນັ້ນແຫຼະ. ໄດ້ບໍ່ ໄດ້ບໍ່? ໄດ້ໜ້ອຍໜຶ່ງ ໄປວານນີ້ນະ. ໄດ້ຖ້ວຍໜ້ອຍໜຶ່ງນີ້ແຫຼະ. ໂດຍ ແມ່ນ. ຕຽມ ໄດ້ຫາແຍ່ມົດແດງໄດ້ຖ້ວຍໜ້ອຍໜຶ່ງເນາະ. ແມ່ນ. ເປັນຈັ່ງໃດ ຈິດໃຈຕຽມຕົວເປັນເຈົ້າສາວ? ຕຽມຕົວເປັນແລ້ວເນາະ. ໂອ້ ເພິ່ນໃກ້ຊິມາແລ້ວບໍ່? ແມ່ນ ເພິ່ນວ່າສິ້ນເດືອນນີ້ແຫຼະ. ສິ້ນເດືອນນີ້. ໂອ້ ອັນນີ້ວັນທີເທົ່າໃດແລ້ວ ນັບມື້ບໍ່? ບໍ່ຮູ້ນະ. ບໍ່ຮູ້. ຖ້າແຕ່ເພິ່ນໂທມາແຫຼະ. ໂອ້ ເພິ່ນວ່າສິ້ນເດືອນນີ້. ແມ່ນ ແຕ່ກີ້ວ່າຊິລົງຫວ່າງເດືອນ ສິ້ນເດືອນກຸມພານີ້ບໍ່? ແມ່ນ. ເອົາພາສະປອດນີ້ຍັງອອກບໍ່ແລ້ວ? ອອກບໍ່ແລ້ວ. ອອກແຕ່ເຫິງ ອອກແຕ່ ເປັນຈັ່ງໃດທີ່ຈະໄປນີ້ ໃຫ້ເພິ່ນມາຮັບບໍ່ ຫຼືວ່າຈັ່ງໃດ? ໃຫ້ເພິ່ນມາເອົາແຫຼະ ນ້ອງກໍໃຫ້ເພິ່ນມາເອົາແຫຼະເນາະ. ໃຫ້ເພິ່ນມາເຄຍເລື່ອງຄ່າດົງຄ່າດອງ. ເຄຍຫຍັງກ່ອນແຫຼະວະ. ນ້ອງກໍບໍ່ໄປ ຂໍແລ້ວຊິແຕ່ງໄດ້ບໍ່ ວ່າຈັ່ງໃດ? ໂອ້ຍ ບໍ່ແຕ່ງເລີຍດອກ ມັນບໍ່ມີເງິນແຕ່ງ. ໂອ້ ຂໍໄວ້ກ່ອນ. ແມ່ນ. ຂໍແລ້ວກໍວາງສິນສອດ. ກໍເຄີຍເວົ້າກັນໄວ້ບໍ່ເລື່ອງຄ່າດອງ? ເຄີຍເວົ້າບໍ່? ເວົ້າກໍເວົ້າແຕ່ກີ້ພຸ້ນຫັ້ນແຫຼະວ່າ. ໂອ້ ເວົ້າແຕ່ກີ້. ແມ່ນ. ແພງບໍ່ ເຈົ້າວ່າເວົ້າຫຼາຍບໍ່? ບໍ່ເວົ້າຫຼາຍດອກ ຈັກເທົ່າໃດ? ຄຳບາດໜຶ່ງ. ໂອ້ ຄຳບາດໜຶ່ງ. ແລ້ວກໍມີເງິນເທົ່າໃດ? ມີເງິນແສນໜຶ່ງ. ໂອ້ ວ່າ ແມ່ນ ທາງອ້າຍເພິ່ນວ່າແນວໃດ ຕົກລົງ? ຈັກແລ້ວ ອ້າຍເພິ່ນກໍຍັງບໍ່ຕົກລົງກັບນ້ອງປານໃດ. ເອົ້າ ມີແຕ່ຄຸຍ ຄືວ່າເພິ່ນຊິມາຂໍຫາຊະ. ແມ່ນ ເພິ່ນຊິມາຮັບເອົານ້ອງໄປ. ໂອ້ ຊິຮັບເອົານີ້ເພິ່ນ ແມ່ນ ສະແດງວ່າເພິ່ນຕົກລົງເນາະ. ເພິ່ນຊິຕົກລົງມາຮັບເອົາ ມາຮັບເອົານ້ອງນີ້ໄປນີ້ ໄປເຮັດງານບໍ່ ເຮັດວຽກບໍ່? ບໍ່ນະ ເພິ່ນວ່າໃຫ້ນ້ອງໄປຊັກເສື້ອຜ້າ. ໂອ້ ຊັກເສື້ອຜ້າຢູ່ນຳຫ້ອງເພິ່ນຊື່ໆ ເຮັດຄົວເຮັດກິນຖ້າ. ແມ່ນ ຢູ່ເຮັດກິນຖ້ານະ. ກໍຖືວ່າເຮັດງານບ້ານເນາະ. ເຮົາເຮັດງານບ້ານ. ບໍ່ມີເລີຍເນາະ. ກໍຮູ້ມື້ມັນແລ້ວບໍ່ວ່າວັນທີເທົ່າໃດອ້າຍເພິ່ນຊິມາ? ຈັກແລ້ວ ເພິ່ນວ່າສິ້ນເດືອນ ນ້ອງກໍບໍ່ຮູ້ເລີຍເນາະ. ໜ້າຈະເປັນວັນທີ 1 ທີ 2 ເນາະ. ສິ້ນເດືອນ ແມ່ນ. ໂດຍ ນ້ອງກໍບໍ່ຮູ້ໃນນີ້ ກໍແນ່ນອນເລີຍວ່າສິ້ນເດືອນນີ້ແນ່ນອນເລີຍເນາະ. ແຕ່ທາງອ້າຍເພິ່ນກໍໄດ້ຕິດຕໍ່ມາຫາພໍ່ນ້ອງໂຄນາແລ້ວ ຕິດຕໍ່ມາແລ້ວ ເພາະວ່າເມື່ອຄືນນີ້ກໍໂທມາສອງສາຍເນາະ. ໂທມາສອງສາຍວ່າ ອ້າຍກໍບໍ່ຮັບ ແຕ່ພໍ່ໂຄນານີ້ບໍ່ໄດ້ຍິນ. ອັນແລະວ່າພໍ່ໂຄນາແຕ່ເກົ່າເພິ່ນເປັນຫຍັງເນາະວ່າ ແຕ່ເກົ່າຄືຮັບເພິ່ນວ່າ. ອ້າວ ວ່າບໍ່ຮູ້ແຫຼະເນາະວ່າ ກໍຕ້ອງຖາມລາວໃໝ່ເດີວ່າ. ໂດຍ ກໍຕ້ອງໃຫ້ຖາມລາວວ່າ ຖາມເບິ່ງວ່າ ນ້ອງກໍບໍ່ຮູ້ແນວ. ມື້ນີ້ກໍໄດ້ເຄຍກັບເພິ່ນແລ້ວເນາະ ໄດ້ລົມກັບເພິ່ນແລ້ວມື້ນີ້ເນາະ ກັບອ້າຍເພິ່ນ ເພາະວ່າທາງຂອງພໍ່ໂຄນານີ້ກໍເນັດເບິດ ແລ້ວກໍບໍ່ໄດ້ຍິນສຽງອີກເນາະ. ແມ່ນ. ໂອ້ ສຽງກໍສຽງສັ່ນຊື່ໆ ເອົາໄວ້ກະເປົາ ພໍເປີດອອກມາ ເອົາ ເຫັນອ້າຍເພິ່ນໂທມາສອງລອບ ສອງສາຍ ສອງສາຍວ່າ ອ້າວ ໂທໄປຫາອັນພໍ່ໂຄນາເພິ່ນຄືບໍ່ຮັບຂ້ອຍວ່າ. ອ້າວ ບໍ່ຮູ້ແລ້ວວ່າ ໂທເບິ່ງເອງເດີວ່າ ບັດນີ້ວ່າ. ໂດຍ ດີໃຈນຳສາວທອງມີເນາະ ໃກ້ຊິໄດ້ສົມຫວັງແລ້ວ ໃຫ້ພີ່ນ້ອງ. ເປັນໃດສາວທອງມີ ຈິດໃຈຕື່ນເຕັ້ນບໍ່? ໂອ້ ກໍເຕັ້ນຢູ່ແຫຼະເນາະ. ເຕັ້ນ. ຖ້າວ່າເປັນຈິງນີ້ເປັນຈັ່ງໃດ ສາວທອງມີ ຄັ້ງແລກໃນຊີວິດບໍ່ ຫຼືວ່າຈັ່ງໃດ? ຄັ້ງແລກໃນຊີວິດ. ຄັ້ງແລກເດ້ອັນນີ້ ຜູ້ດຽວນີ້ແຫຼະ ບໍ່ໄດ້ຖິ້ມເລີຍ ເອົາຜູ້ດຽວນີ້ແຫຼະ. ເຫັນວ່າ ບໍ່ປະເລີຍ ແມ່ນ ສາວທອງມີ ເຫັນວ່າຄັ້ງແລກໃນຊີວິດນີ້ກໍບໍ່ເຄີຍເລີຍ. ບໍ່ເຄີຍ ມີແຕ່ຜູ້ດຽວນີ້ເລີຍ. ທີ່ຜ່ານມານີ້ ບໍ່ເຄີຍຜ່ານ ຜ່ານມາບໍ່ມີວ່າຜູ້ບ່າວນີ້ ຜູ້ບ່າວນ້ອຍນຳບ້ານໃຫ້ມາຈີບ. ບໍ່ມີ ບໍ່ມີ ບໍ່ເຄີຍເຫັນ ບໍ່ມີ ໂດຍ ຜູ້ບ່າວ ໂດຍ ມີແຕ່ຄັ້ງດຽວ ມີແຕ່ຜູ້ດຽວອັນນີ້. ເຮັດໄດ້ບໍ່ສັ່ນບໍ່? ຄັ້ງແລກເລີຍ ແມ່ນ. ບໍ່ສັ່ນບໍ່? ຢ້ານວ່າສັ່ນ ບໍ່ສັ່ນບໍ່? ຄືມັນກໍສັ່ນເຕີບໄດ້ເນາະ. ສາວທອງມີເຍາະ ພໍ່ແມ່ພີ່ນ້ອງເລີຍເນາະ. ແມ່ນ. ກໍດີໃຈນຳເພິ່ນ ເພິ່ນໃກ້ຊິສົມຫວັງແລ້ວ ພໍ່ແມ່ພີ່ນ້ອງເອີຍ. ຢູ່ແນວເຮັດບ້ານເລີຍເນາະ ບໍ່ສົມຫວັງ. ໂອ້ ເຮັດພາສປອດແລ້ວຮຽບຮ້ອຍ ອອກໄດ້ຈັກມື້ແລ້ວນ້ອງລະ? ໂອ້ຍ ອອກໄດ້ເດືອນໜຶ່ງແລ້ວເດ້. ໂອ້ ເຈົ້າເຮັດບັດດ່ວນບໍ່ ຫຼືວ່າຈັ່ງໃດ? ບໍ່ ທຳມະດາ. ເຮັດທຳມະດາເນາະ. ເພິ່ນວ່າເດືອນໜຶ່ງໄດ້ ກໍເລີຍໄດ້ເດືອນ ໄດ້ມາແລ້ວ. ແມ່ນ. ກໍຍັງບໍ່ທັນໄດ້ເຊັນອອກຈັກເທື່ອ. ຍັງບໍ່ໄດ້ໄປຈ້ຳຈັກເທື່ອ ຍັງບໍ່ໄດ້ເຊັນໄປໃສເລີຍ. ໂດຍ ໂດຍ ລໍອ້າຍເພິ່ນມາ ວ່າຊິໄປເດືອນກີ້ນີ້ກໍເລີຍ ເພິ່ນບໍ່ຂຶ້ນມາຫັ້ນເດ້. ໂອ້ ຕ້ອງລໍເພິ່ນຂຶ້ນມາຮັບ ຈັ່ງໄດ້ໄປ. ທີ່ເພິ່ນວ່າຊິໃຫ້ລົງນຳມັນເດ້ ນຳເຈ້ປູເພິ່ນຢູ່ບ້ານໂນນຍາງຫັ້ນເດ້ ຮັບຂອງ. ເຈົ້າກ້າໄປບໍ່ຊະ? ໂຢ ກີ້ວ່າຊິໄປແຕ່ກີ້ເນາະ ເພິ່ນຊິໄປສົ່ງເງິນຫ້ອງວ່າ. ໂອ້ ເຈ້ປູນະເຄີຍ ແມ່ນ ເພິ່ນເຄີຍໄປໄດ້ເດ້. ເພິ່ນເຄີຍໄປ ເພິ່ນເຄີຍເຫັນບ່ອນນາຍົງຢູ່. ແມ່ນ. ໂດຍ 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 ເຄີຍເຫັນບ່ອນລາວຢູ່ເນາະ. ແມ່ນ. ພໍດີ ລາວເຄີຍໄປເອົາຂອງເດ້. ຂອງທີ່ສົ່ງ ລາວກໍເຄີຍສົ່ງມານີ້. ລາວສົ່ງມານີ້ຂອງ ລາວວ່າຊິໃຫ້ໄປ ວ່າອັນ ຄ່າລົດກໍແພງໄດ໋ ຄ່າລົດອະ ຄ່າລົດວ່າຊິໄປນຳເພິ່ນນີ້ 2000 ພຸ້ນ. ໂອ້ ເປັນລົດເໝົາເນາະ. ແມ່ນ. ແຕ່ມັນກໍຈ່າຍຄ່າໂນ້ນຄ່ານີ້ກໍຖືກຂອງເຂົາລະ 2000 ກໍໄດ້ເນາະ. 2000 ວ່າ 2000 ເຕັມໆເລີຍໃຫ້ເຈົ້າ. ໂອ້ ກໍເລີຍວ່າ ໂອ້ຍ ນ້ອງວ່າ ປ່ຽນໃຈວ່າ ໂອ້ຍ ບໍ່ມີ ລາວບໍ່ຂຶ້ນມາ ນ້ອງໄປລົງໄດ້ວ່າ. ຮູ້ວ່າສະຖານທີ່ເພິ່ນຢູ່ບ່ອນໃດ ຮູ້ບໍ່? ຈັກບໍ່? ບໍ່ຈັກໄດ້ວ່າ ເພິ່ນ ແຕ່ຮູ້ວ່າແຕ່ປະເທດໄທ ກຸງເທບຊື່ໆ. ຈັກແຕ່ວ່າກຸງເທບ ຄືຄັນລາວຍ້າຍແລ້ວໄດ້ງານນຳນີ້. ຍ້າຍແລ້ວບໍ່? ຍ້າຍແລ້ວໂຮງຮຽນນະ. ໄປຫາໂຮງຮຽນໄດ໋ ຫາກເປັນ ຣປພ ຄືເກົ່າ. ຫາກຍ້າຍບ່ອນຢູ່ຊື່ ໆ. ຍ້າຍບ່ອນຢູ່ ແລ້ວໃກ້ວັງຫ້ອງຫັ້ນເດ້ບັດນີ້ນະ. ໂອ້ ຍ້າຍບ່ອນຢູ່ ມັນໃກ້ຫ້ອງແລ້ວກໍສະບາຍແລ້ວວ່າ ບໍ່ໄດ້ທຸກບໍ່ໄດ້ຍາກເລີຍແລ້ວວ່າ. ແມ່ນ. ຖ້າສາວທອງມີໄປນີ້ກໍບໍ່ໄດ້ເຮັດງານ ກໍຄືວ່າຖືວ່າທຳງານບ້ານເນາະ. ແມ່ນ. ເຮັດງານບ້ານ ທຳກັບເຂົ້າ ລ້າງຖ້ວຍ ຊັກຜ້າ ຖ້າແຟນ ວ່າຊັ້ນຊະ. ເອີ ເພາະວ່າ ໂອ້ຍ ວ່າຄັນບໍ່ຂຶ້ນມາເອົານ້ອງ ນ້ອງບໍ່ໄດ້ໄປເດີ ວ່າຢ້ານເມົາລົດ. ໄປເຮັດບັດກີ້ນີ້ກໍເມົາລົດໄດ້ອ້າຍ. ເອົ້າ ຄັນອ້າຍເພິ່ນມາເອົາກໍຊິບໍ່ເມົາບໍ່ຊະ? ເອົ້າ ເມົາກໍໃຄແນ່ ອ້າຍມາເອົາເນາະ. ເອີ ນີ້ສອງຄົນນີ້ລົດໄປເມົາລົດ ນ້ອງກໍມານັ່ງຢູ່ນອກ ບັດນີ້ເຫື່ອແຕກເຫື່ອແຕນ ເມົາຮັກແຕກຮັກແຕນ ມາເຮືອນກໍບໍ່ໄດ້ກິນຮອດເຂົ້າເລີຍ. ຊິໄປໄດ້ບໍ່ຊະ ເມົາລົດ? ຈະໄດ້ມີຄົນທີ່ ໄປໄດ້ເນາະ ແຕ່ຕ້ອງມີຄົນທີ່ເຂົ້າໃຈມາ ຈະວ່າບໍ່ເມົາແລ້ວເນາະ. ແມ່ນ ເມົາກໍກິນຢາໄປຫັ້ນແຫຼະລາວວ່າ. ໂອ້ ແມ່ນ ກິນຢາແກ້ແພ້ແກ້ເມົາໄປເນາະ. ອັນນີ້ເພິ່ນນ້ອງໄປເຮັດບັດ ເພິ່ນບໍ່ໄດ້ກິນຢາຫັ້ນເດ້. ໂອ້ ລົດນ້ອຍນີ້ກໍເມົາບໍ່ ລົດວີໂກ້ອີຫຍັງ? ເມົາ ຂີ່ລົດຫຍັງໄປເຮັດພາສປອດ? ຂີ່ລົດນີ້ແຫຼະ ຂີ່ລົດອັນວີໂກ້ຄືເຮືອນ. ໂອ້ ເພິ່ນມາຮັບ. ແມ່ນ ເພິ່ນມາຮັບ ແບບຄົນທີ່ພາໄປນີ້ມາຮັບ. ເພິ່ນມາຮັບຫັ້ນນະ. ໂດຍ ໂດຍ ມາສົ່ງມາຮັບໄປ. ເມົາບາດນີ້. ນ້ອງເມົາກໍນ້ອງກໍເລີຍອອກນັ່ງນອກ ນ້ອງມີແອເດ້ເນາະ. ມັນມີແອເດ້. ມີແອຢູ່ ແຕ່ເມົາເນາະ. ມັນຫຼາຍຄົນ ມັນຫຼາຍຄົນໃນເຂົານະ. ໂດຍ ໂອ້ຍ ຊິອອກນັ່ງນອກດີກວ່າວ່າ ນ້ອງເມົາລົດ. ຊິໄປກຸງເທບນີ້ພໍແຮງອີກເນາະ ເມົາເນາະ. ພໍແຮງຢູ່. ແມ່ນ ເບິດຄືນເດ້ຊະ. ຄັນມີຄົນຮູ້ໃຈເຮົາກໍຈະວ່າຊິບໍ່ເມົາປານໃດ ກິນຢາເອົາ ວ່າກິນຢາເພິ່ນວ່າ. ໂອ້ ເພິ່ນກໍຖາມນ້ອງ ກິນຢາແກ້ເມົາເນາະ. ແມ່ນຢູ່ ກິນຢາປະມານຈັກ ໂຍ ຄັນໄປແຕ່ນ້ອງກໍ ນ້ອງກໍບໍ່ຢາກໄປເດ້ເນາະ. ວ່າອັນນີ້ກໍເພິ່ນຊິມາເອົາ ເພິ່ນມາແລ້ວ ນ້ອງໄປ ນ້ອງມີຫຍັງນ້ອງກໍບໍ່ຈັກເບິດເດ້. ໂອ້ ແມ່ນຢູ່. ແມ່ນ ເຊັນດອກເຊັນບັດນ້ອງກໍບໍ່ຮູ້ໄດ໋ເນາະ. ບໍ່ເຄີຍໄປຈັກເທື່ອ. ໂດຍ ໂດຍ ໂດຍ. ແມ່ນ ໂດຍ ນ້ອງບໍ່ເຄີຍໄປຈັກເທື່ອ. ເພິ່ນມານີ້ກໍມາເວົ້າເລື່ອງກັບພໍ່ກັບແມ່ເຮົາແລ້ວກໍຈັ່ງໄປເນາະ. ແມ່ນ ແບບຖືກຕ້ອງເນາະ. ເວົ້າຖືກຕ້ອງຫຍັງຈັ່ງໄປຫັ້ນນະ. ໂດຍ ໂດຍ ໂດຍ. ນ້ອງວ່າຊີ້ແຫຼະ ຄັນເພິ່ນມາ ຄັນໃຫ້ໄປກໍບໍ່ກ້າໄປຄືເວົ້າແຫຼະເນາະ. ບໍ່ກ້າໄປແລ້ວ ໃຫ້ໄປໂລດນະ. ແມ່ນຢູ່ ແມ່ນຢູ່. ນ້ອງກໍຕ້ອງຢາກໃຫ້ມາເຫັນພໍ່ ມາເຫັນແມ່ກ່ອນແຫຼະເນາະ. ສະແດງຄວາມດີໃຈນຳເນາະ ກໍຂໍໃຫ້ສົມຫວັງ ຂໍໃຫ້ເປັນເລື່ອງຈິງເນາະ. ສາວທອງມີເປັນ ແມ່ນ ເປັນຄູ່ທີສອງ ພໍ່ແມ່ພີ່ນ້ອງ ໃນຊ່ອງຂອງນ້ອງໂຄນາເນາະ. ແມ່ນ. ກໍຕິດຕາມແດ່ເດີ ພໍ່ແມ່ພີ່ນ້ອງທາງ FC ຂອງເຮົາເນາະ ຕິດຕາມສາວທອງມີກັບອ້າຍຍົງໄຊ ພໍ່ແມ່ພີ່ນ້ອງເອີຍ. ຄວາມຮັກໃກ້ຊິເປັນຈິງຂຶ້ນມາແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເປັນຄູ່ທີສອງ ພໍ່ແມ່ພີ່ນ້ອງເອີຍເນາະ. ທາງ FC ຂອງເຮົາກໍກຳລັງຕິດຕາມຊົມຢູ່ ພໍ່ແມ່ພີ່ນ້ອງ. ບັນຍາກາດຕອນນີ້ກໍຢາກມືດໆແດ່ ພໍ່ແມ່ພີ່ນ້ອງ ວ່າກັນເນາະ. ຕອນນີ້ກໍພໍ່ນ້ອງໂຄນາກໍມາຄ່ຳ ພໍ່ແມ່ພີ່ນ້ອງເອີຍ ປະມານ 5-6 ໂມງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເພາະວ່າບັນຍາກາດມັນກໍຢາກມືດໆແດ່ເນາະ. ແມ່ນ ໂດຍ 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 ໂດຍ. ເປັນຈັ່ງໃດກໍເປັນກຳລັງໃຈໃຫ້ ພໍ່ແມ່ພີ່ນ້ອງເອີຍ. ແມ່ນ ສາວທອງມີເພິ່ນກໍກຳລັງຊິມີຄວາມຮັກ ພໍ່ແມ່ພີ່ນ້ອງ ກັບໜຸ່ມໄທໃຈເກີນຮ້ອຍເນາະ. ແມ່ນ ສາວທອງມີເປັນໃດ ໃຈນີ້ເຕັມຮ້ອຍເນາະ? ເຕັມຮ້ອຍເລີຍ ເຕັມຮ້ອຍເລີຍ ຜູ້ດຽວນີ້ເຕັມຮ້ອຍ. ຊິບໍ່ປ່ຽນແປງບໍ່ເນາະ? ບໍ່ ບໍ່ໄດ້ປ່ຽນແປງ. ເຕັມຮ້ອຍຜູ້ດຽວນີ້ເນາະ ຮັກດຽວໃຈດຽວເລີຍ. ໂດຍ ໂດຍ ບໍ່ໄດ້ປ່ຽນແປງໄປທາງນັ້ນທາງນີ້. ຖ້າເປັນໄປໄດ້ ຄິດວາງແຜນໄວ້ມີລູກມີເຕົ້າແລ້ວບໍ່? ສາວທອງມີຄິດວາງແຜນ ບໍ່ນະ ຍັງບໍ່ໄດ້ວາງວ່າມີດອກ. ໂອ້ ໂດຍ ໂດຍ ໂດຍ. ຄ່າດອງ 100,000 ບາດເນາະ ສາວທອງມີ. ເພິ່ນຊິວາງເບິດເລີຍບໍ່ ຫຼືວ່າຈັ່ງໃດ? ເພິ່ນກໍບໍ່ວາງເບິດດອກເພິ່ນ. ໂອ້ ເພິ່ນກໍຊິຄາດໄວ້ຫັ້ນແຫຼະເນາະ. ໂດຍ ມັນບໍ່ມີເດ້ ໂດຍ ເພິ່ນກັບລົງເນາະ. ໂດຍ ຄ່ອຍຫາໄດ້ ຄ່ອຍຜ່ອນຜັນກັນໄປເນາະ. ແມ່ນ ຈັ່ງຜ່ອນໄປນຳຫັ້ນນະ. ໂດຍ ໂດຍ ໂດຍ. ເອົາເນາະ ເມຍເພື່ອໃຊ້ທາງນີ້ແດ່ ເພິ່ນຝາກມາທາງນີ້ແດ່ເນາະ. ເວລາໄດ້ເງິນເດືອນ. ໂດຍ ໄດ້ງົວໄດ້ລູກແລ້ວບໍ່ງົວ? ໄດ້ແລ້ວໂຕແມ່. ໂອ້ ແຜ່ພື້ນຢູ່ດອກນີ້ເນາະ. ໄດ້ກໍໄດ້ໂຕແມ່ວ່າ. ໂດຍ ໂດຍ ໂດຍ. ແຕ່ເພິ່ນເວົ້າເນາະ ອັນເອື້ອຍຊິເວົ້າວ່າ ໂອ້ຍ ວ່າຊື້ງົວກໍໄດ້ອັນລາຄາໂລດເນາະ ວ່າໄດ້ໂຕແມ່. ຕື່ນເຕັ້ນຢູ່ບໍ່ ໃຫ້ເພິ່ນຟັງຢູ່ບໍ່? ເວົ້າໃຫ້ເພິ່ນຟັງແຫຼະ ເພິ່ນຮອດອັນຖ່າຍໃຫ້ເພິ່ນເບິ່ງພຸ້ນວ່າ. ໂດຍ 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 ໂດຍ. ແມ່ນ ດີເນາະ. ໂດຍ ອັນນີ້ຍັງວ່າຄົນຮັກກັນຈິງ ພໍ່ແມ່ພີ່ນ້ອງເອີຍ. ແມ່ນ ສາວທອງມີກັບອ້າຍຍົງໄຊເພິ່ນ ພໍ່ແມ່ພີ່ນ້ອງ ຂໍໃຫ້ສົມຫວັງເນາະ. ແມ່ນ ຢາກໃຫ້ FC ຂອງເຮົາຕິດຕາມນີ້ເດີ ພໍ່ແມ່ພີ່ນ້ອງທີ່ຕິດຕາມຊົມຊ່ອງພໍ່ນ້ອງໂຄນານີ້ ຕິດຕາມຊົມສາວທອງມີກັບອ້າຍຍົງໄຊເນາະ. ແມ່ນ ບໍ່ມີຫຍັງຫຼາຍ ສາວທອງມີເອີຍ ກໍຊິໄດ້ຈົບໄວ້ສ່ຳນີ້ກ່ອນ ຄ່ອຍເຈີກັນໃນຄລິບໜ້າເນາະ. ໂດຍ ສະບາຍດີ.